ມມຸດວ່າຕົວຢ່າງເນາະ ກໍຄືມັກຮັກກັນນີ້ກໍໝັ້ນກ່ອນລ້ານໜຶ່ງ. ອໍ ຫຼັງຈາກໝັ້ນແລ້ວກໍໃຫ້ອີ່ພໍ່ອີ່ແມ່ມາຂໍ ຈັ່ງຊັ້ນ. ໂອ້ ຖ້າເຈົ້າປະຂ້ອຍກໍລ້ານໜຶ່ງ ແມ່ນນັ້ນບໍ່? ຂ້ອຍປະເຈົ້າກໍລ້ານໜຶ່ງ. ໂອ້ ທຸກຄົນ ສະບາຍດີສາວກົກສາວແລດ. ສະບາຍດີ. ມື້ນີ້ແຕ່ງຕົວງາມດີເນາະ. ຊົງຜົມເຈົ້າໄປເຮັດໃໝ່ບໍ່ນ້ອງ? ປີ 2026 ແລ້ວກະເຮັດໃໝ່ເນາະ. ອີ່ຫຍັງກະປ່ຽນແປງໃໝ່ເບິດ. ຫຼັງຈາກບໍ່ໄດ້ມີຜູ້ບ່າວກະຊິມີຜູ້ບ່າວແລ້ວເນາະ ບັດນີ້ເນາະ. ອີ່ຫຍັງ ຕອນນີ້ກໍຄື ຊຸເຈົ້າກິນຫຍັງກິນ? ກິນເຂົ້າບໍ່? ອໍ ກິນເຂົ້າເປັນຫຍັງ? ກິນເຂົ້າກັບປາ. ກັບປາ. ອາການເດີ ປາຫຍັງ? ປາທູ ປາກິນແລບ. ອໍ ຜູ້ໃດໄປຫາ? ເຈົ້າໄປຫາບໍ່? ສາວກົກ. ເອີຍ ໃສ່ຮ້າຍກັນແລ້ວທຸກຄົນເດີ. ອັນນີ້ຄືເຮືອນຊານຂອງສາວແລດເນາະ. ຂາຍບໍ່ຈັກເຈົ້ານະ? ຂາຍແລ້ວ. ຂາຍແລ້ວເທົ່າໃດ? ເຈົ້າມັນຊັງເລີຍ. ໂອ້ ຂາຍແລ້ວ ຂາຍໃຫ້ຂ້ອຍເສຍເດີ 100,000. ອັນນີ້ຄືສາວແລດກັບສາວກົກເດີທຸກຄົນເດີ. ດົນແລ້ວບໍ່ໄດ້ໄປອັບເດດນ້ອງ. ເປັນຈັ່ງໃດຕອນນີ້ ຊຸນ້ອງນອນນຳກັນບໍ່? ບໍ່ໄດ້ນອນນຳກັນ. ອໍ ສາວກົກໄດ້ນອນຢູ່ເຮືອນໃຜແດ່? ເຮືອນເຈົ້າເອງ. ສາວແລດເດ? ອໍ ເຮືອນໃຜເຮືອນມັນເນາະ. ສາວໆເຂດນີ້ສ່ວນຫຼາຍກໍຈະເອົາແບບນອນຄົນດຽວ. ບາງມື້ກໍໄປນອນນຳກັນບໍ່? ອໍ ທຸກຄົນເດີ. ອັນນີ້ຄືສາວສວຍປະຈຳໝູ່ບ້ານເລີຍເດີທຸກຄົນເດີ. ຖ້າຜູ້ໃດຊິໄປຢ້ຽມໄປຢາມນີ້ກໍໄປຢ້ຽມຢາມໄດ້ເນາະ. ຕອນໜຸ່ມອຸດອນມາຫາຕອນນັ້ນກະ ສາວແລດກະຢູ່ເຮືອນບໍ່? ຢູ່ເຮືອນບໍ່ສາວກົກ? ອໍ ສົມມຸດວ່າມີຜູ້ບ່າວຝັ່ງໄທຊິມາຢ້ຽມຢາມສູ່ເຈົ້າອີກ ໄປໄດ້ບໍ່? ໄປໄດ້ຄືເກົ່າ. ແລະເລື່ອງອາຫານການກິນກໍບໍ່ມີເນາະ ຢູ່ບ້ານເຮົາເນາະ. ມີແຕ່ໄປຢ້ຽມໄປຢາມ ຮັກແພງກັນທຸກຄົນ. ຄັນວ່າເປີດກ້ອງມາຮີຮູ້ແຕ່ກໍລົບກັນນີ້. ກິນແລ້ວແມ່ສາວກົກ? ກິນແມ່ກົກ ແລດ. ຫຶ? ບໍ່ກິນ. ຈີຈ້າເຈີ. ເປັນຈັ່ງໃດສາວກົກ ເຈົ້າບໍ່ສະບາຍບໍ່? ເຈັບຄໍບໍ່ ຫຼືເປັນຈັ່ງໃດ? ເຈັບຫົວ. ຈັກມື້ແລ້ວເຈົ້າບໍ່ສະບາຍ? ຫ້າມື້. ຫ້າມື້ແລ້ວ. ແຕ່ມື້ໃດ? ລາວວ່າແຕ່ວັນທີ 9 ບໍ່? ແມ່ນບໍ່? ແຕ່ວັນທີ 8. ແຕ່ວັນທີ 9 ທີ 8 ທີ 9 ຫົກມື້ນີ້. ອໍ ສາວແລດວ່າເຈົ້າອົກຫັກ. ແມ່ນບໍ່? ອົກຫັກ. ອົກຫັກ ແຕ່ກໍຄືບໍ່ໄດ້ອົກຫັກ. ສາວແລດວ່າເຈົ້າອົກຫັກຈາກຜູ້ບ່າວຝັ່ງໄທ. ບໍ່ແມ່ນບ່າວອຸດອນບໍ່? ບໍ່ແມ່ນບໍ່? ອໍ ຫຼັງຈາກ ບ່າວອຸດອນ ກໍຄືມື້ກິນງະກະບໍ່ໄດ້ເປັນຫຍັງຫວາ? ຫຼັງຈາກກິນງະແລ້ວກະຄືບໍ່ສະບາຍເລີຍ. ອໍ ທຸກຄົນເດີ. ວັນທີຫຍັງວະ? ກິນຢາແລ້ວບໍ່? ບໍ່ໄດ້ກິນ. ບໍ່ໄດ້ກິນ. ຄັນມີຢານີ້ນ້ອງຊິກິນບໍ່? ນ້ອງເປັນຄົນອາລົມດີເດ້ທຸກຄົນເດ້. ແມ່ນ. ກັບສາວແລດ ອັນນີ້ກໍຈະເປັນເຮືອນ ເຮືອນຂອງສາວແລດ ເຮືອນຂອງສາວແລດເນາະ ສາວກົກເນາະ. ແມ່ນ. ສ່ວນສາວກົກກໍບໍ່ໄດ້ຢູ່ເຮືອນ. ມື້ນີ້ເຈົ້າບໍ່ໄດ້ໜຶ້ງເຂົ້າບໍ່? ເອື້ອຍໜຶ້ງແລ້ວ. ຄືຕອນນັ້ນກໍເປັນສາວກົກລະທີ່ຂະຫຍັນທຸກຄົນ. ນ້ອງກໍລ້າງຖ້ວຍ ໜຶ້ງເຂົ້າ ຕອນບ່າວວົງມາຕອນນັ້ນ. ຕອນນີ້ກໍຄືສາວແລດໜຶ້ງເຂົ້າ ເບິ່ງນີ້. ສາວແລດໜຶ້ງເຂົ້າ. ເອີຍ ກຳລັງຊິສຸກແລ້ວເນາະ. ແມ່ນ. ເຂົ້າເຈົ້ານະ. ຫຼັງຈາກເຈົ້າໜຶ້ງເຂົ້າສຸກແລ້ວ ເຈົ້າກໍຊິໄປໃສຕໍ່? ຕັກນ້ຳ. ເວລາໄປຕັກນ້ຳນີ້ມີຜູ້ບ່າວໄປນຳບໍ່? ບໍ່ມີ. ບໍ່ມີ. ເອົ້າ ມັນເປັນປ່າເປັນດົງແລ້ວຢູ່ຫັ້ນ ບໍ່ໄດ້ຢ້ານບໍ່? ບໍ່ຢ້ານບໍ່? ບໍ່ຢ້ານໂຈນບໍ່? ໂຈນນີ້ ໂຈນນີ້ບໍ່ຢ້ານ ແຕ່ຢ້ານຜູ້ບ່າວຂະໂມຍໄປເນາະ. ນີ້ແຫຼະທຸກຄົນເອີຍ ສາວສວຍປະຈຳໝູ່ບ້ານປຸນມັງມີ. ສາວບ້ານປ່າ. ຫຼາຍໆຄົນທີ່ຮູ້ຈັກສາວແລ ແລ້ວກະສາວກົກ ສາວກົກນີ້ຄືວ່າຍິ້ມງາມອີ່ຫຼີ ເວລາເຈົ້າຍິ້ມ. ສາວແລກໍຍິ້ມຫວານໆເນາະ. ແມ່ນ ເວລາຍິ້ມງາມໆ ເຮັດໃຫ້ບ່າວຝັ່ງໄທນີ້ຫົວໃຈລະລາຍເລີຍ. ຫົວຫຍັງສາວແລ? ມື້ນີ້ ອ້າຍມາມື້ນີ້ ນ້ອງຮູ້ບໍ່ວ່າອ້າຍມີຫຍັງຊິໃຫ້ເຈົ້າ? ບໍ່ຮູ້ເລີຍ. ອໍ ກໍຄືຜູ້ບ່າວຂໍໝັ້ນເຈົ້າ. ສົມມຸດວ່າມີຄົນຖືກໃຈນີ້ ເຂົາຂໍໝັ້ນນີ້ແນວໃດ? ເຂົາຂໍໝັ້ນແນວໃດນີ້? ມີຫຍັງກ່ອນ ແບບເຮົາເອົາໃຫ້ເປັນເງິນນີ້? ຫຶ? ຈັກລ້ານ? ລ້ານໜຶ່ງ. ລ້ານໜຶ່ງ. ອໍ ໝັ້ນກ່ອນນີ້ກໍຄືລ້ານໜຶ່ງ. ອໍ ທຸກຄົນເດ້ ສາວກົກເດ້? ຄືກັນບໍ່ສາວກົກ? ຄືກັນ ຄືກັນເນາະ. ລ້ານໜຶ່ງກ່ອນ. ສົມມຸດວ່າຕົວຢ່າງເນາະ ກໍຄືມັກຮັກກັນນີ້ກໍໝັ້ນກ່ອນລ້ານໜຶ່ງ. ໂດຍ. ອໍ ຫຼັງຈາກໝັ້ນແລ້ວ ກໍໃຫ້ພໍ່ໃຫ້ແມ່ມາຂໍ ຈັ່ງຊັ້ນ. ໂອ້ ຖ້າເຈົ້າປະຂ້ອຍກໍລ້ານໜຶ່ງ ແມ່ນນັ້ນບໍ່? ຂ້ອຍປະເຈົ້າກໍລ້ານໜຶ່ງ. ໂອ້ ທຸກຄົນເອີຍ ຕ້ອງຈັ່ງຊີ້ເດີ. ທັງຜູ້ຍິງກໍເສຍ ທັງຜູ້ຊາຍກໍເສຍບໍ່ ຄັນຖ້າປະກັນ? ຜູ້ໃດປະກັນຜູ້ນັ້ນເສຍເນາະ. ໂອ້ ຄັນວ່າຜູ້ຍິງປະຜູ້ຊາຍນີ້ຕ້ອງເສຍໃຫ້ຜູ້ຊາຍ ບໍ່ແນວນັ້ນບໍ່? ໂອ້ ຄັນຖ້າຜູ້ຊາຍກໍຄືວ່າເນາະ ທາງຜູ້ຊາຍເຮົາກໍແບບວ່າ ຄັນຖ້າເຂົາປະນີ້ກໍຜູ້ຊາຍຕ້ອງເສຍໃຫ້ແມ່ຍິງເນາະ. ແມ່ນ. ໂອ້ ກໍຄືຕາມແບບຄວາມຮັກຄວາມມັກເນາະ ເວົ້າກັນ ແມ່ນ ຖືກຕ້ອງກັນ ກໍຖ້າຈິງໃຈ ຈິງໃຈ ຈິງຈັງ ກໍມີແຕ່ໝັ້ນກັນເນາະ. ຫຼັງຈາກໝັ້ນກັນແລ້ວຄືມາຂໍໂລດເດີ. ມາຂໍນີ້ກໍຄືຄ່າດອງເທົ່າໃດ? ຖ້າວ່າມາຂໍນີ້ ຫຼາຍບໍ່? ຜູ້ໃດເປັນຜູ້ຕັດສິນ? ອີ່ພໍ່ອີ່ແມ່ ຫຼືວ່າເຈົ້າເປັນຜູ້ຕັດສິນ? ອີ່ພໍ່ອີ່ແມ່ບໍ່? ອີ່ພໍ່ອີ່ແມ່ບໍ່? ພໍ່ອີ່ແມ່ບໍ່? ຫຼືວ່າເຈົ້າເອງ? ບໍ່ແມ່ນ ຂ້ອຍເອງ. ເຈົ້າເອງ ເຈົ້າເອງ. ໂອ້ຍ ທຸກຄົນເອີຍ ນ້ອງກະເປັນຄົນຂະຫຍັນນະທຸກຄົນນະ. ແມ່ນ. ແມ່ນຫຍັງ ແມ່ນຫຍັງນະ? ຢາສູບບໍ່? ແມ່ນ. ໂອ້ ທຸກຄົນເອີຍ ກໍຄືເອົາໄປເຮັດແນວພັນ. ສາວໆ ເກນີ້ກະ ເວລາຮັກມັກກັນນີ້ກະໝັ້ນກັນລ້ານໜຶ່ງເດີທຸກຄົນເດີ. ຜູ້ໃດຢາກມາໝັ້ນ ມາໝັ້ນໂລດ 1 ລ້ານກີບ. ຫຼັງຈາກໝັ້ນແລ້ວກະໃຫ້ພໍ່ໃຫ້ແມ່ມາສູ່ຂໍໂລດເດີ. ຕົກລົງປອງດອງກັນແລ້ວກະຖ້າຖືກໃຈເອົາກັນເລີຍ. ອັນນີ້ກະເປັນຜູ້ເອື້ອຍເດີ ສາວ ອັນນີ້ຄືເປັນຜູ້ເອື້ອຍ ສາວເສກ. ນ້ອງກະບໍ່ໄດ້ສະບາຍ ຫຼາຍຄົນຢູ່ໃນໝູ່ບ້ານເຈົ້າບໍ່ໄດ້ສະບາຍເນາະ. ໂອ້ ເປັນຫວັດເນາະ. ເປັນຫວັດເປັນໄອ ເປັນຫວັດເປັນໄອ ເປັນໄອ ເປັນໄອເລີບຢູ ຕະໄຄໄທເນາະ. ແມ່ນ. ເປັນໄອນີ້ ໂອ້ ເປັນໄອລ້າໆນີ້ບໍ່ໄດ້. ເດ້ ຜູ້ເອື້ອຍກະເປັນຄົນທີ່ສວຍ ສວຍແລະ ສວຍແລ້ວກະຂະຫຍັນເດ້. ເຖົ້າໆໜ້ອຍໜຶ່ງ. ໂອ້ ເຖົ້າປານນີ້ບໍ່ໄດ້ເຖົ້າແລ້ວ ສ່ຳນີ້ນະ. ເຖົ້າໆໜ້ອຍໜຶ່ງ. ລະຫວ່າງເອື້ອຍກັບນ້ອງນີ້ ຈັກຊິເອົາຜູ້ໃດແຫຼະ ງາມເບິດ. ເຈົ້າວ່າແລ້ວ ຊິເອົາໝົດສອງ ກໍ ຢ້ານເຂົາ ເອົາໝົດສອງ ຢ້ານເຂົາຜິດກັນຄູ່ຄື ບໍ່ແມ່ນເຂົາຊິຕີກັນຄູ່ມື້ບໍ່ ເຂົາບໍ່ເອົານຳກັນນີ້. ອັນນີ້ກໍຄືໝາກຫວ້າເດີທຸກຄົນເດີ. ໝາກຫວ້າເລີຍ ໝາກຫວ້າບໍ່? ແມ່ນ. ລະວ່າ ລະວ່າກໍໝາກຫວ້າລະວ່າ. ບໍ່ແມ່ນ ແມ່ນຫຍັງ? ໝາກເດື່ອ ໝາກເດື່ອ. ເອີ ໝາກຫວ້າ ໝາກເດື່ອ. ເອີ ໂອ້ຍ ຄິດວ່າໝາກຫວ້າ. ຢູ່ບ້ານຂ້ອຍເອີ້ນໝາກຫວ້ານີ້. ເອີ ແນວນັ້ນບໍ່? ເອີ ໝາກຫວ້າຊະນິດໜຶ່ງອີກ ໝາກຫວ້າ. ເອີ ອັນນີ້ໝາກເດື່ອ ມັນຢູ່ພູ. ເອີ ໝາກຫວ້າ ທຸກຄົນເອີຍ ຄິດວ່າໝາກຫວ້າ. ຕະຫຼົກ. ເອົາ ສາວແລັດ ຕອນນີ້ກໍຄືຈະວ່າ ຜູ້ໃດມັກເຈົ້ານີ້ມາໝັ້ນໂລດລ້ານໜຶ່ງເນາະ. ຕອນນີ້ກໍຄືອ້າຍຊິໝັ້ນເຈົ້າເດີ. ມີຜູ້ບ່າວຝັ່ງໄທ ໃຫ້ບ່າວວົງສະພານບຸນໃຫ້ ກໍເລີຍມາສະພານບຸນໃຫ້ ກໍຄືເຂົາເຈົ້າຝາກມາໃຫ້ທາງບ່າວໄຊ ແລ້ວກໍບ່າວໄຊຄາວຽກຢູ່ປະເທດ ຢູ່ກຸງເທບ ບ່າວໄຊກໍເລີຍບໍ່ມາ ແລ້ວກໍຝາກນຳບ່າວວົງ. ຊິເອົາບໍ່ເງິນນີ້? ເອົາບໍ່? ເອົາບໍ່? ເງິນ ເອົາ ໝັ້ນໄວ້ເດີ. ເອົາຫຼືບໍ່ເອົາ? ເອົາ ກໍຄື 1500 1500 1500. ຢູ່ນີ້ເທົ່າໃດເອົາ ເຂົາເຈົ້າຕັດຄ່າບັນຊີແດ່ ແລ້ວກະບໍ່ໃສ່ນ້ຳມັນແດ່ ເທົ່າໃດນະ ເບິ່ງ ນັບເບິ່ງ ບໍ່ນັບກໍໄດ້ ບໍ່ນັບກໍໄດ້. ອໍ ເທົ່າໃດນະ ເບິ່ງກ່ອນ ນັບເລີຍ ນັບເປັນຢູ່ບໍ່? ນັບເບິ່ງກ່ອນ ມ້ວຍ ບາດ ໄປ ໂປນ ໂປນ ເຊີງ ຕະປູນ ຕະກວນ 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 ຄົບບໍ່? ຕະກວນກໍຄືແປດ ຄົບແລ້ວເນາະ. ຄົບແລ້ວ ຢ່າເລີກເດີ ຄົບແລ້ວເນາະ. ເປັນຈັ່ງໃດສາວແລດ ອາຍບໍ່? ເປັນຫຍັງ ດີໃຈ? ດີໃຈ. ໂອ້ ຄິດວ່າເຈົ້າຊິໄຫ້ຊິດອກ. ສາວກົກກໍຄືເບິ່ງເລີຍເນາະ ເຈົ້າບໍ່ມີເນາະ ສາວກົກເນາະ. ບໍ່ມີເລີຍ ສາວກົກ ດີໃຈນຳໝູ່ເນາະ ດີໃຈນຳໝູ່. ໂອ້ ທຸກຄົນເອີຍ ດີໃຈນຳໝູ່ ໄດ້ໝູ່ໄດ້ເນາະ. ເຈົ້າກໍຢາກໄດ້ຄືກັນບໍ່? ຮະ ເຈົ້າຢາກໄດ້ຄືກັນບໍ່ ສາວກົກ? ຢາກໄດ້ເນາະ ຖ້າວ່າມີຜູ້ໃຫຍ່ໃຈດີຢາກຊ່ວຍເຫຼືອເນາະ. ບໍ່ ສາວກົກ ສົມມຸດວ່າມີຜູ້ບ່າວຝັ່ງໄທ ຫຼືວ່າຜູ້ໃຫຍ່ໃຈດີນີ້ ເຈົ້າຢາກໄດ້ຫຍັງເນາະ? ຫຶ? ເຈົ້າຢາກໄດ້ຫຍັງ? ຮະ? ບໍ່ຮູ້ ບໍ່ຮູ້ແນວຢາກໄດ້. ໂອ້ ຢາກໄດ້ບໍ່ພັດລົມ? ຊິເຮັດຫຍັງ? ຢູ່ຫ້ອງເຈົ້ານະມີພັດລົມບໍ່? ບໍ່ມີ. ອໍ ກໍຄືຖ້າມີຜູ້ໃຫຍ່ໃຈດີກະຊິເອົາເນາະ ເປັນພັດລົມກໍໄດ້ເນາະ. ໂດຍ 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 ສາວກຸກກະແນມເລີຍທຸກຄົນ ໝູ່ໄດ້ເງິນ. ແມ່ນ. ເອົາ ສາວແລດ ຈັ່ງໃດກະຂໍຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທນີ້ເດີ. ຂອບໃຈແດ່ ຂອບໃຈເປັນຢູ່ບໍ່? ຈາກຝັ່ງໄທ ຈາກຝັ່ງໄທ ປີໃໝ່ຟ້າໃໝ່ ຟ້າໃໝ່ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ. ເອົາ ເວົ້າໄປເລີຍເດີ. ຂໍໃຫ້ລ່ຳໃຫ້ລວຍ. ເນາະ ໝົດສ່ຳນັ້ນເນາະ. ຈັ່ງໃດກະ ບ່າວວົງກະຂໍຂອບໃຈຫຼາຍໆເດີ ອ້າຍຈາກຝັ່ງໄທທຸກຄົນເດີ. ເພາະວ່າສາວແລດກະເວົ້າພາສາລາວບໍ່ຄ່ອຍເປັນເນາະ. ນ້ອງຮຽນ ປໍໃດ? ປໍ 4. ອໍ ສ່ວນສາວກົກກະ ປໍ 5 ແຕ່ວ່າອາຍຸນີ້ສ່ຳກັນເນາະ. ເອົາ ຈັ່ງໃດກະຂອບໃຈຫຼາຍໆ ຜູ້ໃຫຍ່ໃຈດີຈາກຝັ່ງໄທທີ່ຊ່ອຍເຫຼືອນ້ອງ ທີ່ເອັນດູນ້ອງ ແລ້ວກະສົງສານນ້ອງທຸກຄົນເດີ. ເງິນຈຳນວນນີ້ເຈົ້າຊິໃຫ້ຜູ້ໃດ? ຊິໃຫ້ແມ່. ອໍ ສ່ວນພໍ່ເດ້ຊະ ບໍ່ໃຫ້. ຢ້ານພໍ່ໄປກິນເຫຼົ້າເບິດ ພໍ່ກໍໃຫ້ເນາະ. ຊິໃຫ້ແມ່ ແລ້ວເຈົ້າຊິວ່າຈັ່ງໃດ ເງິນນີ້ເອົາມາແຕ່ໃສ? ເຈົ້າຂີ້ລັກ. ອໍ ເຈົ້າກໍຊິວ່າເງິນຜູ້ບ່າວຂ້ອຍໃຫ້ເດີແມ່ເດີ. ເວົ້າຫຍອກເດີ ຖ້າບໍ່ຫຍອກກໍຄືບໍ່ໄດ້ຫົວສາວແລດເດ້. ແມ່ນ ກະໃຫ້ແມ່ເນາະ. ເຈົ້າໄດ້ຊິເອົາເທົ່າໃດເຈົ້າ? ແມ່ໃຫ້ສ່ຳໃດກໍເອົາສ່ຳນັ້ນເນາະ. ເອົາ ທຸກຄົນເອີຍ ຈັ່ງໃດກໍຄລິບນີ້ກໍປະມານສ່ຳນີ້ທຸກຄົນ. ດຽວເຮົາກໍຊິນຳນ້ອງທຸກຄົນໄປຕັກນ້ຳເນາະ ໄປຕັກ. ຕອນນີ້ກໍຄືບັນຍາກາດຍາມແລງໆແລ້ວ ກໍຊິໄປແລ້ວທຸກຄົນເອີຍ. ປາ ອັນນີ້ຄືທອດໄຂ່ ບໍ່ແມ່ນ? ແມ່ນ. ທອດໃຈບໍ່? ທອດໃຈ. ໂອ້ຍ ທຸກຄົນເດີ ນີ້ສາວເຊັກກະໃຈດີເດ້ ເວລາມາເຮືອນນ້ອງກະເບິ່ງ ເຮັດກິນໃຫ້ທຸກຄົນ. ໄຂ່ເອົາມາແຕ່ໃສນີ້? ແມ່ນໄຂ່ຢູ່ຮັງບໍ່ເຈົ້າເອົານີ້? ຊື້ເອົາ. ອໍ ຊື້ເອົາເນາະ. ນີ້ທຸກຄົນ ເປັນຕາແຊບເລີຍ. ອາຫານແບບບ້ານໆເຮົາ ແນວໃດກໍໄດ້ທຸກຄົນເອີຍ ກິນໄປເລີຍ ບໍ່ຕ້ອງມາຍາກ. ນີ້ຄືຫິ້ງ ບ່ອນເອົາໄວ້ຂອງກິນທຸກຄົນເດີ. ເພາະວ່າເຂົາເຈົ້າຈະບໍ່ມີຕູ້ນະ ໃນເຮືອນຊານ ບໍ່ໄດ້ໃຊ້ຕູ້ ກະເວລາກິນແລ້ວກໍຄືເອົາໄວ້ຢູ່ເທິງນີ້. ຄວັນໄຟ ແມງວັນຈະຢ້ານທຸກຄົນເດີ. ເອົາໄວ້ເລີຍ ສາວແລດ ເອົາໄວ້ເລີຍອັນນີ້ນະ. ໝາກເດື່ອ ບໍ່ແມ່ນໝາກຫວ່າ. ໝາກເດື່ອ ຄິດວ່າໝາກຫວ່າ. ໂອ້ຍ ທຸກຄົນ ຈຳບໍ່ໄດ້ແລ້ວ. ຄິດຮອດສາວວັນ ພົມມັງມີຫຼາຍໂພດ. ແມ່ນ ມີແຕ່ຄົນຜູ້ຈົບຜູ້ງາມ. ລະຫວ່າງສອງຄົນນີ້ ເຈົ້າຊິເລືອກຜູ້ໃດອະ ບ່າວດົງ? ຊິເອົາໝົດຊອງ ເອົາໝົດຊອງ. ໂອ້ຍ ເອົາໝົດຊອງເລີຍ. ສະແດງວ່າເຈົ້າຫຼາຍໃຈເນາະ. ໂອ້ ບໍ່ໄດ້ ບໍ່ໄດ້. ຄັນຖ້າເລືອກຜູ້ໜຶ່ງ ເຂົາວ່າ ໂອ້ຍ ຂີ້ຄຸຍຫຼາຍ ອັນນັ້ນອີກ. ແມ່ນ. ອໍ ຄັນເລືອກສອງຄົນນີ້ບໍ່ໄດ້ຂີ້ຄຸຍ ບໍ່ໄດ້ຂີ້ຄຸຍ. ອໍ ໂອ້ ທຸກຄົນເອີຍ ຕະຫຼົກອີ່ຫຼີທີມງານເຮົາ. ສາວກົກກັບສາວແລດ ຖ້າມີຜູ້ບ່າວຄົນດຽວນີ້ ເຈົ້າຊິມັກໄດ້ບໍ່? ມັກຄົນດຽວໄດ້ບໍ່? ມັກບໍ່ໄດ້ ມັກບໍ່ໄດ້. ໂອ້ ເປັນຫຍັງຊິມັກບໍ່ໄດ້? ກໍຄືຜູ້ບ່າວໃຜຜູ້ບ່າວມັນເນາະ. ຕອນແລງໆນີ້ກໍຄືກິນເຂົ້າກັບຫຍັງ? ບໍ່ມີອາຫານກິນບໍ່ມື້ແລງ? ແມ່ນ. ບໍ່ມີ. ອໍ ຊ່ວງນີ້ນະ ຖ້າວ່າເຮົາໄປຊ່ອນຂຽດໄດ້ບໍ່? ໄດ້. ໄດ້ບໍ່? ໄດ້ບໍ່? ອີ່ຫຼີບໍ່ນ້ອງ? ອໍ ມື້ຄືນນີ້ບໍ່? ຢາກໄປຊ່ອນເດ້ ຢາກກິນຂຽດ. ເວລາຄັນມີຂຽດນີ້ໝົກກິນເນາະ ແຊບເດ້. ໃກ້ບໍ່ບ່ອນນັ້ນນະ ໄປຊ່ອນບໍ່ນ້ອງ? ໃກ້ບໍ່? ແຖວນີ້ເນາະ. ເອົາຫຍັງໄປຊ່ອນ? ມຸງ. ເອົາມຸງຊ່ອນເນາະ. ມັນບໍ່ປົບ ມັນບໍ່ປົບບໍ່? ບໍ່ປົບ. ຮະ? ມັນບໍ່ໄດ້ດອງ ບໍ່ໄດ້ດອງອອກຈາກມຸງບໍ່? ບໍ່ເນາະ. ໃສ່ກ້ອນຫີນບໍ່? ໃຫ້ມັນໜັກເນາະ. ຖ້າສຸອ້າຍໄປຊ່ອນນີ້ ໃຫ້ຈຸເຈົ້ານອນໃນທົ່ງນາໂລດແຫຼະ ອ້າຍຊິຊ່ອນເດີ. ໂອ້ຍ ທຸກຄົນເອີຍ ຢອກນ້ອງໆ ຖ້າມີເວລາແລ້ວກໍຄືອ້າຍຊິໄປເດີ ພາໄປແດ່ເດີ. ຄືຊິຫຼາຍເນາະ ຂຽດແຖວນີ້ເນາະ. ຫຼາຍບໍ່? ເຂົາເຈົ້າໄດ້ບໍ່? ອໍ ທຸກຄົນເອີຍ ເອົາ ທຸກຄົນເອີຍ ຄລິບນີ້ກະບ່າວວົງກະຈະໄດ້ປິດໄວ້ເທົ່ານີ້ກ່ອນເດີ. ຄລິບໜ້າກະມາພົບມາພໍ້ກັນໃໝ່ທຸກຄົນເດີ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ບາຍບາຍແດ່ ສາວກົກສາວແລດ. ບາຍບາຍ ມື້ໜ້າພໍ້ກັນໃໝ່ທຸກຄົນ.